ທະຍາຄານນາຍທະຫານບົກກົມມະດຳ ໄດ້ຈັດກອງປະຊຸມສ່ອງແສງວຽກງານພັກປະຈຳໄຕມາດ 1 ແລະ ທິດທາງແຜນການໄຕມາດ 2 ປີ 2026 ໃນວັນທີ 27 ມີນາຜ່ານມາ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວໄລ ສີລັກສາ ເລຂາຄະນະພັກ, ຫົວໜ້າການເມືອງ ວິທະຍາຄານນາຍທະຫານບົກກົມມະດຳ, ມີບັນດາຄະນະພັກຮາກຖານ, ໜ່ວຍພັກທີ່ຂຶ້ນກັບອົງຄະນະພັກວິທະຍາຄານເຂົ້າຮ່ວມ. ສະຫາຍ ພັນໂທ ພອນສັກ ເກດວິໄລ ຫົວໜ້າພະແນກຈັດຕັ້ງພັກ ໄດ້ຜ່ານບົດສະຫຼຸບຕີລາຄາການນຳພາປະຈຳໄຕມາດ 1 ແລະ ທິດທາງແຜນການໄຕມາດ 2 ປີ 2026. ໃນໄລຍະໄຕມາດ 1 ຜ່ານມາ, ເປັນຕົ້ນໄດ້ຈັດຕັ້ງປະຕິບັດວຽກງານຕາມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກ, ໄດ້ພ້ອມກັນຕີລາຄາຄືນໝາກຜົນຂອງການຈັດຕັ້ງປະຕິບັດວຽກງານໄລຍະຜ່ານມາ, ເຊິ່ງເຫັນໄດ້ວ່າມີຫຼາຍດ້ານທີ່ພົ້ນເດັ່ນ, ເປັນຕົ້ນແມ່ນວຽກງານການເມືອງນຳພາແນວຄິດ, ພະນັກງານນັກຮົບມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ມີຄວາມອຸ່ນອຽນ, ທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ. ກອງປະຊຸມໄດ້ກຳນົດທິດທາງລວມໃນໄຕມາດ 2 ປີ 2026 ເພີ່ມທະວີວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ເລິກເຊິ່ງ ແລະ ກວ້າງຂວາງ ເພື່ອຕ້ອນຮັບວັນປະຫວັດສາດສຳຄັນຕ່າງໆ ຂອງຊາດ, ຂອງພັກ, ຂອງກອງທັບ ໃຫ້ມີຜົນງານຕົວຈິງ. ພ້ອມນີ້ສະຫາຍປະທານກໍໄດ້ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນ ເພີ່ມທະວີວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມຕໍ່ແນວທາງປ່ຽນແປງໃໝ່ຂອງພັກ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ປະຕິບັດຕາມສີ່ເນື້ອໃນສີ່ຄາດໝາຍ, ສຸມໃສ່ເພີ່ມພູນຜະລິດຜົນປູກຝັງລ້ຽງສັດຕາມທິດນຳ ສີ່ປູກສີ່ລ້ຽງ ເພື່ອສາມາດຮັບປະກັນແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ນັບມື້ດີຂຶ້ນເທື່ອລະກ້າວ.